ຄຳວ່າປະໃສ່ຫັ້ນ ອັນໃດປະໃສ່ຫັ້ນ? ອ້າຍແທ້ກໍກິນຢູ່ ຄັນໃສ່ເຜັດນະ ບໍ່ຄ່ອຍອັນນັ້ນ ເຜັດນີ້ກິນຫຼາຍບໍ່ໄດ້ເດ້. ໄດ້ບໍ່? ຮະ? ກຣາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປ. ມື້ນີ້ຊິໄປຕຳໝີ່ເຮືອນນ້ອງດວງໃຈເນາະ. ເປີບ ມາຫານ້ອງດວງໃຈກັບນ້ອງປະຍົງ ຕຳໝີ່ກິນຢູ່ນີ້ພີ່ນ້ອງ. ອ້າຍ ໂອ້ຍ ອ້າວ ລືມຂະໜົມເດ້ ເຮັດຈັ່ງໃດລະບາດນີ້? ອ້າຍ ໃຜວ່ານັ່ງຢູ່ຫັ້ນນະ? ປະຍົງ. ເສັງແລ້ວລະບໍ່? ບໍ່ແລ້ວເທື່ອ. ຕຳໝີ່ເປັນບໍ່? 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 ບໍ່ເຄີຍຕຳໝີ່ເນີ. ບໍ່ທັນເຂົ້າໃຈເທື່ອເນາະ. ສະບາຍດີສາວລີເດີ. ສະບາຍດີນ້ອງປະຍົງ ນ້ອງດວງໃຈ. ສະບາຍດີ. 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 ສະບາຍດີດູ ຍ່ອຍຊົງ ເປັນບໍ່? ສະບາຍດີເອື້ອຍເຜົ່ານ້ອງດວງໃຈເດີ. ສະບາຍດີເດີ ເອື້ອຍເດີ. ສະບາຍດີ. ມີສາວນ້ອຍຢາກກິນຂະໜົມເນາະ ຊື້ຂະໜົມອັນທອດມາ. ຮະ? ເອົາ ໃຜຊິຕິດ? ດວງໃຈຕິດ. ນັ້ນຕິດປະ? ກູຊິໃຈລຸງດອກ ອາດຈະຊິຕິດ. ເອົາໃຫ້ອັນສອງສ່ຽວຫັ້ນເດ້. ດວງໃຈກວາດເຮືອນກ່ອນເດີ. ດວງໃຈກວາດເຮືອນກ່ອນເດີ. 20 ລ້ານກີບ. ຮະ? ເຂົາເຮັດຫຍັງນະ? ຮະ? ເຂົາເຮັດຫຍັງນະ? ເຂົາຊິເຮັດດອງຕິ? ຄົນລະອັນເດີ. ຂອບໃຈເດີ. ເຫຼືອຢູ່ນະຂະໜົມນັ້ນນະ. ຕຳໝີ່ ນ້ອງດວງໃຈຕຳໝີ່ເປັນຢູ່ ແຊບທີ່ສຸດໃນໂລກ. ໜີບໄມ້ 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 ນິງກັນໜີບໄມ້ລະບັດນີ້. ໂອ້ ເຮົາຊິຕຳໝີ່ຢູ່ບ່ອນໃດນະບັດນີ້? ຢູ່ໃນພຸ້ນບໍ່? ໄປ ເຂົ້າໄປໃນພຸ້ນໄປ. ຢູ່ໃນເຮືອນກໍ ໂອ້ ໃນເຮືອນກໍໄດ້. ໃນເຮືອນນີ້ກໍໄດ້. ບໍ່ໄດ້ກວາດ. ບໍ່ກວາດກໍໄດ້ເຮືອນ ງາມແລ້ວ. ກວາດ. ຮະ? ກວາດ ກວາດ ກວາດເທື່ອໜຶ່ງ. ມື້ນີ້ນ້ອງດວງໃຈຄືມັນແທ້. ແມ່ນ. ມັນຕອນນັ້ນຖ່າຍຄລິບຊິຕິ. ບໍ່ແມ່ນນະ. ມື້ນີ້ເຮັດໜ້າແດງໜ້າຫວານແທ້. ລົມຜູ້ບ່າວນະ? ບໍ່ ຖ່າຍຮູບ. ຖ່າຍຮູບ. ນີ້ ປະຊະຫັ້ນ. ເອົ້າ ອີຫຍັງເກາະນະ? ນ້ອງດວງໃຈເວົ້າຫຍັງເກາະມື້ກີ້? ແມ່ນປະໃສ່ຫັ້ນນະ. ໄດ້ຍິນຄຳວ່າປະໃສ່ຫັ້ນນະ. ອັນໃດປະໃສ່ຫັ້ນ? ປາສາວນ້ອຍກິນຄືຊິແຊບເນາະ. ນ້ອງນີ້ມັນຍັງ ພາກັນກິນເຂົ້າສວຍແລ້ວເນາະ. ໄປ ບໍ່ໄດ້ກິນເທື່ອ. ໄປ ໄປໂດແມ່ໄປ. ໄປຕົວນ້ອງໄປ. ແລ້ວຊິເຮັດຢູ່ໃສ? ຢູ່ເຮືອນໄດ້ບໍ່? ນ້ອງດວງ ບໍ່ມີເຮືອນຄົວແລ້ວເນາະ. ໄດ້ ເຮືອນຄົວຍັງບໍ່ສຳເລັດເທື່ອ. ເຮືອນຄົວ ເມື່ອກີ້ຄິດວ່າເຮັດຢູ່ເນາະ. ດຽວຖາມໄອລີດູ ໃຫ້ໄອລີເຮັດນຳກໍໄດ້. ລີ ມານີ້ດູ ມາສອນນ້ອງປະຍົງຕົ້ມໝີ່ເດ້. ຕົ້ມຫຍັງເກາະ ເຮັດໝີ່ຫຍັງເກາະ ດຽວໆ ຕຳໝີ່ດູ. ໄປ ມາ ມາ ສອນໃຫ້ຜູ້ສາວສອງຄົນຕຳໝີ່ດູ. ຄັ້ງແລກໃນຊີວິດອີກບັດນີ້ ຕຳໝີ່ກໍໄດ້. ດຽວກໍ ວ່າຊິເຮັດແນວໃດນະ? ລ້ວກໍຕຸ້ນ ຕົ້ມນ້ຳລວກ ແລ້ວກໍຕຸ້ນ ຊິຍາກຫຍັງ ກໍຄືເຮົາຕົ້ມໝີ່ກິນທຳມະດາຊີ້. ແມ່ນ. ຕົ້ມນ້ຳຮ້ອນ ແລ້ວກໍລວກຜັກ ລວກອັນນັ້ນ ແລ້ວກໍຕຳເຄື່ອງ ແລ້ວກໍໃສ່ ງ່າຍໆເນາະ ດວງໃຈ. ໂດຍ. ຮະ? ມັນກໍມີປາແດກ. ອໍ ດວງເດັດ ເປັນນັ້ນກໍໄດ້. ເຮັດຢູ່ໃສນີ້ບໍ່? ບໍ່ ເປັນ ລຳໂພງ ນ້ອງດວງໃຈໃຫຍ່ແຮງ. ພັງແລ້ວ. ພັງແລ້ວ. ນ້ອງດວງໃຈວ່າລຳໂພງນີ້ພັງແລ້ວວ່າຊັ້ນ. ໂອ້ຍ ຊິໄດ້ເປັນອັນລູກເຜີທາງຝັ່ງໄທແລ້ວເນາະ. ເວົ້າພາສາໄທເດ້ ມັນພັງແລ້ວ. ພາສາລາວເຂົາເອີ້ນວ່າໂປດ ຫຼືວ່າເປ ເພ ຫຼືວ່າໃຊ້ບໍ່ໄດ້ແລ້ວ. ເວົ້າພາສາໄທເກັ່ງກໍ ຝັ່ງໄທນີ້ເຂົາເອີ້ນວ່າເສຍ. ລຳໂພງເສຍແລ້ວ. ພັງ. ພາສາໄທເກັ່ງ. ເອີ ງານກໍພູດພາສາໄທດ້ວຍ ໄມ່ຕ້ອງພູດ. ຄົວນ້ອງດວງໃຈຍັງບໍ່ທັນແລ້ວເທື່ອພີ່ນ້ອງເນາະ. ນີ້ ໄຟຈີ ເຈົ້າໄປຊະລະເນາະ. ມາຫຍັງ? ບໍ່ ໄປຫຍັງ? ເຮັດຫຍັງ? ລືມມາຫຍັງອີກ? ມັນລືມ. ເຂົາໄລ່ນາງໄກ່ບໍ່? ໄດ້ບໍ່? ເບິ່ງໝໍ້ດູ. ຕໍ່ ໄດ້ແລ້ວບໍ່? ໄດ້ແລ້ວ. ໂອ້ຍ ກູລະ ອາຈີ ເອົາ ເມື່ອກີ້ແຊັດຫາຄືບໍ່ໄດ້ຊັ້ນນະ? ແຊັດຫາຄືບໍ່ຕອບອ້າຍຊັ້ນນະ? ກຳລັງໃຊ້ຫູ ເອົາໂທລະສັບໄວ້ນະ. ແມ່ນ ເຫັນອອນລາຍຢູ່ເດ້. ນັ້ນ ເອີ ແລ້ວກໍນີ້ມັນແບບມັນຈະ ນີ້ມັນແບບ ຕົ້ມຊິເນາະ. ອັນນີ້ຄືເຄື່ອງຕຳໝີ່ຂອງເຮົາ ມີປາແດກ ປາຮ້າ ມີຜັກທຽມ. ໂອ້ ເຈົ້າ ນ້ຳຕານ. ມີ ແລ້ວກໍຜັກບົ້ງ ຜັກບົ້ງ. ເຈ້ຫຼືຊຽງອະເຢາະ. ຫືມ? ສີດາວ. ອາຈີ. ບໍ່ມີ. ດວງໄປລ້າງຜັກບໍ່? ນີ້. ເອົ້າ ຄືວ່ານັ່ງໂສກເສົ້າຢູ່ຊັ້ນນະ? ຮະ? ເອີ ກິນຂະໜົມກ່ອນ. ດວງໃຈກິນຂະໜົມກ່ອນເນາະ. ລ້າງຜັກ. ຄື ນ້ອງດວງໃຈ ບໍ່ໄດ້ ລັກກິນຂະໜົມຜູ້ດຽວ ບໍ່ໃຫ້ກິນນຳຊ້ຳ. ເອົາ ກິນຂະໜົມກ່ອນກໍໄດ້. ເອົາ ດວງໃຈກິນຂະໜົມກ່ອນ. ເອີ ອີກແລ້ວໜ້ອຍ. ເອົາ ກິນໂລດ ບໍ່ເປັນຫຍັງ. ເອົາ ເອົາ ກູວ່າກູມາ ໝາກມ່ວງນ້ອງໝົດແລ້ວບໍ່? ກູວ່າກູເຕີນກິນແລ້ວກໍຕ້ອງເບິ່ງບໍ່ຫຼາຍ. ນ້ອງກໍຈົ່ງໄວ້ເດ້ ກິນຕອນສຸກເນາະ ຄືຊິຫວານ. ຫວານ ເມນູອ່ອນກໍ ຫວານ. ມື້ນັ້ນກໍໄດ້ເຫັນນ້ອງດວງໃຈຕຳໝີ່ຢູ່ເດ້ ແມ່ນບໍ່? ເຄີຍຕຳຢູ່ຕິ? ຕຳໝີ່ໃຫ້ແມ່ກິນ ເຄີຍກິນ ເອີ ເຄີຍຕຳໃຫ້ແມ່ກິນຢູ່ ເຄີຍຢູ່ ເຄີຍຢູ່. ຊຸມດີເຈົ້າ. ຕຳແຊບທີ່ສຸດແມ່ນບໍ່? ອ້າຍແທ້ກໍກິນຢູ່ ຄັນໃສ່ເຜັດນະ ບໍ່ຄ່ອຍອັນນັ້ນ ເຜັດນີ້ກິນຫຼາຍບໍ່ໄດ້ເດ້. ໄອ້ຈົງ ກໍປ້າອອນນາເປເຈົ້າຜ່ານບາເຈົ້າຕຸມເບີ ເນາະ. ອ່ະ ບໍ່ແມ່ນເນາະ ເອີຍ ພານ້ອງ ຄິດວ່ານ້ອງປະຍົງ. ແລ້ວມື້ໃດພໍ່ແມ່ຈຶ່ງກັບມາຈາກໄທ ມາເຮັດນາ? ເອີ ບໍ່ໄດ້ເຮັດນາເນາະ ໃຫ້ເຂົາເຈົ້າເຮັດແມ່ນບໍ່? ບໍ່ຮູ້ແລ້ວ. ໂດຍ. ບໍ່ຮູ້ເທື່ອ. ເອົາ ມື້ນັ້ນນ້ອງວ່າໃຫ້ອັນພີ່ນ້ອງເຮັດ ແລ້ວແບ່ງກັນແມ່ນບໍ່? ບໍ່ແມ່ນ ປ່ຽນໃຈແລ້ວ ຍັງບໍ່ຮູ້ເທື່ອ. ອໍ ມີມາສີ່ຄົນ. ມີຂີ້ດິນນະ. ນ້ຳອອກຫຼາຍຢູ່ບໍ່? ເຮືອນຜູ້ໃດຫັ້ນນະ? ໂອ້ ເຮືອນມານະ ເຮືອນຄົນມົ້ງບໍ່ ຫຼືແນວໃດ? ມົ້ງນະ. ໂອ້ ຄອບຄົວໃໝ່ບໍ່? ເຂົາສ້າງຄອບຄົວໃໝ່ ຄອບຄົວໃໝ່ບໍ່? ຕາຄັກເຢັນດີເນາະ ເຮືອນມົງຍາເນາະ. ເຂົາເຈົ້າບໍ່ມີໄຟຟ້າ ບໍ່ຕໍ່ນຳຄົນອື່ນບໍ່? ເຫັນເຂົາໃສ່ອັນໂຊລາເຊວເນາະ ນ້ອງດວງເນາະ. ມະນຸດກຳລັງເວົ້າອັນເລື່ອງເຮືອນນີ້ພີ່ນ້ອງເນາະ ງາມ. ຄືຊິເຢັນດີພີ່ນ້ອງເນາະ ມົງຍາ ຄັກ ເຢັນ ເຢັນຄັກ. ລ້າງ ໃສ່ຄຸອັນນັ້ນຕິ ວ່າໃສ່ຄຸ ໃສ່ຖົງຢາງອີກ ບໍ່ເນາະ ເອົານ້ຳນີ້ຖິ້ມແລ້ວກໍລ້າງອີກ ແລ້ວກໍເອົາໄປທັງຄຸນີ້ໄດ້ນະ ໄດ້ເນາະ. ລ້າງທຳມະດານັ້ນແຫຼະ ແລ້ວກໍເອົານ້ຳມັນອອກ. ກັບຂຶ້ນມາໄດ້ບໍ່? ແລ້ວກໍຖອກນ້ຳຖິ້ມ ຫຼືຈັ່ງໃດ? ຈັບເບື້ອງໜຶ່ງໄດ້ບໍ່? ຄັນບໍ່ໄດ້ກໍມາ ມາຊິ ເອົານີ້ຖິ້ມ. ໂອ້ ໂອ້ ຂີ້ດິນຫຼາຍເນາະ. ບໍ່ໄດ້ເດ້ນີ້ ຮະ ເປັນນິ້ວເດ້. ເອົາ ໂອ້ ກຳລັງອີກ ຂີ້ດິນນີ້ ມັນບໍ່ຕົ້ມຫຼືຈັ່ງໃດ ໂອ້ຍ ມັນຕັ້ງເປັນ. ໂອ້ ຂີ້ດິນ ຂີ້ດິນເຫຼືອງໆ. ແມ່ນບໍ່? ຂີ້ດິນເນາະ. ບໍ່ ລ້າງໆ ທຳມະດາ ແລ້ວກໍເອົາໄປເດັດຢູ່ເຮືອນກໍໄດ້ ເອົາແຕ່ຍອດມັນຊື່ໆ ແກ່ເຮົາກໍຖິ້ມ. ຕ້ອງຮູ້ຄວາມຢູ່ເນາະ ແມ່ບອກໃຫ້ເອົາອັນ ຜ້າອັນນີ້ຈຸ່ມລົງນ້ຳ. ເອົ້າ ຄືວ່າຈຸ່ມນ້ອຍແທ້ ຍັງແຫ້ງຢູ່ ບໍ່ປຽກໝົດຊ້ຳ. ດວງບໍ່ໄດ້ກິນເຂົ້າເຊົ້າ ເຂົ້າສວຍຊຸດນີ້. ກະເພາະເຫຼັກເນາະ ຫຶ ກະເພາະເຫຼັກຕິ ບໍ່ຈັກເຂົ້າ ກິນເຂົ້າ ໄປ. ໄປ ໄປ. ຈອດລໍແປັບ. ເອົາ ເດັດ ເດັດ ມັນມີຂີ້ຕົມຢູ່ ຜັກນະ ເດັດ ເອົາຍອດ ເອົາໃບມັນ. ເອົາ ເຊກ່ອນ. ເອົາລູກໄຕກໍຈ່ອງ ບໍ່ໄດ້ກໍຫຼໍ ຈ່ອງມັນບໍ່ມີກໍລູກຂອງນ້ອງ. ອ້າວ ສອງສ່ຽວເຮັດ ຕູ້ຊຽງ. ອ້າວ ຊິນັ່ງເບິ່ງຜູ້ສາວເຮັດກິນກ່ອນ. ບ້ານດຽວເຮົາໄດ້ມາພາຕອນນອກກັນນັງໄກ່ ເຈົ້າບໍ່ລາວ ເຈົ້າບໍ່ລາວ ມາເຈົ້າລາວ ໝໍລາວໜຶ່ງມີແຄ່ກະຫຼໍ ມັນຊິແຊ ໝໍລາວໜຶ່ງມີແຄ່ກະຫຼໍ. ຮະ ປະໂຫຍກວ່າຫຍັງເກາະ? ຮະ ໄອຈີ ມັນຈະຂຽນ ເອົາຄົກມາໃຫ້ເອື້ອຍລີດຕຳເຄື່ອງ. ດຽວໝໍໄມ້ໜີບແລ້ວກໍວ່າ ງານນອນຕໍ່ແອ. ນ້ອງປະຍົງກຳລັງຕົ້ມນ້ຳ ເດືອດແລ້ວບໍ່ປະຍົງ? ຕົ້ມໝີ່ຢູ່ ຄັກໆໆ ຕຳໝີ່ກັບເສສວນອັນໃດແຊບ? ແຊບທັງສອງ. ອ້າຍກໍມັກເສສວນຢູ່. ຮອງລົງມາກໍແມ່ນຕຳໝີ່. ຖືກເລກກ່ອນ ຖືກເລກຈະກິນເສສວນໃໝ່ ຊື້ຕີນໄກ່ຈັກ 10 ໂລ ໃຫ້ດວງໃຈກັບປະຍົງເລັມສອງຄົນ ເລັມກະດູກ ກະດູກໄກ່ ກະດູກຕີນໄກ່. ບໍ່ຮູ້ວ່າເວລາຊິພັກຜ່ອນບໍ່ ຫຼືວ່າຈັ່ງໃດ? ໜາວມີບໍ່? ບໍ່ ນ້ອງດວງໃຈກໍມີຢູ່ເດ້. ອໍ ໄປຂໍເນາະ. ບໍ່ ອັນຂອງນ້ອງບໍ່ແມ່ນ ເອົ້າ ຂອງອັນເອື້ອຍຫຼ້າເນາະ ແມ່ນບໍ່? ຢູ່ອັນຂ້າງໆຫ້ອງນ້ຳນະ ຂອງເອື້ອຍຫຼ້າມີເນາະ. ເອື້ອຍຫຼ້າເນາະ ເອົ້າ ຂອງເຂົາບໍ່ມີເນາະ ອັນນີ້ຢູ່ນີ້ບໍ່ມີບໍ່? ຂອງຜູ້ໃດມີເດ້ ໄປຖາມຂໍ ຂອງນາວ ຂອງນາວນະ ຂໍນຳເຂົາໄດ້ບໍ່? ຢູ່ມ່ອນນີ້ ຢູ່ສາມີ ເອົາ ຄິດເບິ່ງ. ເຜັດເດີ. ເອົາ ເມື່ອກີ້ນ້ອງບໍ່ໄດ້ຊື້ມາຫວາ? ບໍ່. ເອົ້າ ກໍບອກວ່າໃຫ້ຊື້ມາເມື່ອກີ້. ໄປເຫັນຊື້ແລ້ວ. ເອົາເງິນໃຫ້ນ້ອງປະຍົງ. ຝົນຕົກອະ. ປະຍົງໄປຊື້ກັນ. ດຽວກໍມາ. ປະຍົງໄປ ກໍໄປຢູ່ວ່າ ເອົາລົດໄປບໍ່? ຮະ? ຊົງນຸ່ງກໍບໍ່ມີ ຂາດເບິດແມ່ນບໍ່? ຊົງປະຍົງຂາດເບິດພີ່ນ້ອງເນາະ ເຫັນບໍ່? ມີຕົ້ນແຮງ ສົງສານເດ້ເນາະ. ເອົ້າ ລ້າງມື ລ້າງມື ໄປຕັກນ້ຳ ລ້າງມືກິນເຂົ້າ ປະຍົງ. ເວລານະ ລອງໂທຫາເວລາກິນຕຳໝີ່ນຳເຮົາ. ເອົາ ລອງ ໄດ້ຢູ່ແຕ່ນະ. ໝູ່ກັນຢູ່ເຮືອນ ຢູ່ເຮືອນນະ ຢູ່ໃສ? ຢູ່ໃສ ບໍ່ຮູ້. ຊື່ຫຍັງເກາະ? ເຊຍ ເຊຍ. ລາວບໍ່ກິນຕຳໝີ່ນຳກັນກະ ແຕ່ວ່າລາວຍັງແຕ່ງກິນ ແຕ່ງກິນຢູ່ນະ. ແຕ່ງກິນ ກິນ ເອົາ ຊີມເບິ່ງດູ. ລ້າງມືກ່ອນ ນ້ຳລ້າງມືຢູ່ນີ້ເດີ. ເອົາໄວ້ນີ້ນະ ນີ້ຊ້ອນຫຍັງລະ? ບໍ່ໃສ່ຝາເຂົ້າ. ແມ່ນ. ເອົາ ກິນນະ. ເອົາເຂົ້າມາກິນນະ. ເອົາເຂົ້າມາກິນນະ. ແຕ່ກໍລົດເຮົາກໍລໍ ຮູ້ແຕ່ນີ້ ແຕ່ກໍຊອບແຕ່ວ່າ ມາ ເອີຍ ນ້ອງດວງໄດ້ກິນແລ້ວເນາະ. ຍ່ານອນເປັນນອນນອນນີ້ ເອີຍ ນ້ອງດວງກິນເຂົ້າແລ້ວເນາະ. ໂດຍ ກໍຄຳ ຮະ? ມີໄມ້ຖູບໍ່? ບໍ່ ໂຕ ບ່ວງ ບ່ວງ ເອົາບ່ວງ ໄມ້ຖູນີ້ນະ. ເອົາລອງກິນເບິ່ງດູ ກິນ ກິນ ກິນເຂົ້າ ໄປໂຮງຮຽນເດີ. ຍ່ານຳບໍ່ຍ່າ? ໄດ້ຫອມເດີ. ເອີຍ ນ້ອງດວງໃຈເດ້ເນາະ. ມາ ມາ ເອີຍ ພາຍດວງ ຕັກໃຫ້ໄວ້ ເອື້ອຍກໍໄດ້. ຍັງເບິ່ງລູກຢູ່ ອົມລູກຢູ່. ອ້າວ ຊີມເບິ່ງດູ ສີມືນ້ອງດວງໃຈນະ ແຊບບໍ່? ແຊບແນ່ນອນເນາະ ປັບໝາກສິດ. ແຊບຫຼາຍ. ມາເດີພີ່ນ້ອງເດີ ກິນຕຳໝີ່ນຳກັນເດີ. ບໍ່ເຜັດ ພໍດີແລ້ວ ກິນໄດ້ແລ້ວ. ນີ້ຄືເຂົ້າເຈົ້ານ້ອງເປັນ ແຊບ ເອົາ ຮ້ອນ. ອາຍນະ ອາຍນະ. ຮະ? ນໍບໍ່ນັ້ນນະ ເດັກນ້ອຍນະ ບໍ່ນໍຕິ ເຜັດ. ເຜັດ. ໄປໂຮງຮຽນຕິ? ໄປ ໄປ. ຄົນນີ້ເຫຼືອ? ອາຈານພັກນະ. ອາຈານຂຶ້ນນະ. ອາທິດໜ້າຈະສັ່ງໃຫ້ຢູ່. ອາທິດໜ້າເສັງວິຊາໜັກ. ມ.4 ບໍ່ແມ່ນເສັງນຳ ມ.7 ນີ້? ແມ່ນ. พิเศษได้ด้วยเหรอ เดี๋ยวเซ็งที่ก็ชอบ ภาษาอังกฤษต่อ อ๋อ หยอก ອັນດັບທີໜຶ່ງເດີ ທີໜຶ່ງຂອງເມືອງ. ມັນຕ້ອງລອດໄປກຸແກະ. ຊິໄດ້ຢູ່ບໍ່ທີ່ 100 ປາຍ ຂອງເມືອງເດ້ ຕົວເມືອງ ຂອງພຽງເດ້. ມ.4 ບໍ່ໄດ້ໄປຮຽນຄົນຈີນເນາະ? ຫຶ? ເສັງເມືອງພຽງ. ຢູ່ໃສນະ? ເມືອງພຽງບໍ່? ເຜັດເນາະ ສາວນ້ອຍກິນບໍ່ໄດ້ເດີ. ກິນໄດ້ຢູ່ຕິ? ຫຶ? ກິນເລີຍ. ໄດ້. ກໍດີເກີນ. ງານດຽວເຂົາຈະຕີຂຶ້ນເນາະ. ແຊບ ແຊບກວ່າເສສວນ. ຄິດວ່າໃຫ້ບໍ່ແມ່ນສົມ. ເອົາ ມາກິນເລີຍຫວາ? ອີ່ມແລ້ວ. ກິນອີ່ມ. ເຜັດພຸ້ນເນາະ. ເອົາກິນ ແຊບໆ. ມີຈອກບໍ່? ແມ່ນບໍ່? ຫຶ? ຈອກກິນນ້ຳ. ລ້າງໂຄກບໍ່ລິ? ຊ່ວງນີ້ຕົກອີກແລ້ວ. ສາວກົວ ສາວຂີ້ດື້ ສາວຂີ້ດື້ເດີ. ໂອ້ ເປັນຕາມ່ວນຄັກ. ເສັງໃຫ້ໄດ້ທີໜຶ່ງເດີ ປະຍົງດວງໃຈ. 100 ອາທິດໜ້າ ໃຫ້ໄດ້ທີ 200 300 ກໍດີແລ້ວເນາະ. ຈະເອຍ ຈະເອຍ ເອັນເຊຍ. ມື້ເຊົ້ານ້ອຍກິນບໍ່ໄດ້ເດີ ເຜັດ. ກິນໄດ້ບໍ່? ກິນໄດ້ບໍ່? ບໍ່ໄດ້ເດີ ເຜັດເດີ. ສົບປົວ ຄັກໆ ແຊບໆ ອະລ່ອຍ ອະລ່ອຍມາກໆ. ເຮີ້ຍ ຕື້ ອໍ ໄປກິນຕຳໝີ່ແຊບໆ ພີ່ນ້ອງເນາະ ຕຳໝີ່ນ້ອງດວງໃຈ. ເນີ້ຍ ຕຳໝີ່ສາວລີ. ມື້ແລງບໍ່ໄດ້ໄປໂຮງຮຽນ ແລ້ວຊິເຮັດຫຍັງ ນ້ອງດວງ? ຮະ ຊິໄປຖ່າຍຮູບຢູ່ປ່າບໍ່? ໃຫ້ໝົດແລ້ວ ແລ້ວ ແລ້ວ ສົ່ງອ້າຍລົງເພຈເດີ. ດຽວເອົາຮູບງາມໆເດີ ສົ່ງມາເລີຍເດີ. ເບິ່ງປິດຄລິບກ່ອນເດີ ໄປກ່ອນເດີ ບາຍບາຍ. ເຈີກັນໃໝ່ເນາະ ເຈີກັນໃໝ່. ເອີ ນ້ອງບໍ່ໄປກ່ຽວເຂົ້ານຳແມ່ນະ? ບໍ່ໄປ. ມື້ອື່ນ ມື້ຮືເຮັດຫຍັງ? ຮະ ຢູ່ເຮືອນບໍ່? ຮັບຈ້າງນະ ກໍມີຄົນຈ້າງກໍໄປເນາະ. ໂອເຄ ບາຍບາຍ ນ້ອງດວງໃຈ. ບໍ່ແມ່ນ ສາວລີເນາະ ຄິດວ່ານ້ອງດວງ. ອ້າວ ຕຳກັນນະ ມັນເມົາ. ເອີ ເອົາຫຍັງ ໂອເຄ ພີ່ນ້ອງເນາະ ດຽວບ່າວນຶກກັບສາວລີເດີນທາງກັບບ້ານກ່ອນໆ ບັດນີ້ເນາະ. ກັບໄປເມືອງພຽງ. ໂອເຄ ຂອບໃຈຂອບຄຸນ FC ເບິດສູ່ຜູ້ສູ່ຄົນເດີ ທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບເດີເນາະ. ກໍສອງສາມສີ່ມື້ແລ້ວບໍ່ໄດ້ລົງຄລິບເນາະ. ມື້ນີ້ຈຶ່ງມາຫານ້ອງປາຍົງ ນ້ອງດວງໃຈ ນ້ອງຫຼ້າເນາະ. ໂອເຄ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ສະບາຍດີ ບາຍບາຍ ບາຍບາຍ ເຈີກັນໃໝ່ພີ່ນ້ອງ.